ຕຳມືແບບນີ້ນະ. ນີ້ເພິ່ນຢາກຕຳແລ້ວເຮັດອັນເຂົ້າກິນໄດ໋. ຄົນເບິ່ງເຂົາເຈົ້າຕີດາບຕີຟ້າ ຫຼືວ່າໂຮງງານຜະລິດມີດພ້າທຸກຄົນ. ທຸກຄົນ ນີ້ອຸປະກອນນີ້ ເພິ່ນເຮັດອັນພັດລົມ ເປົ່າໄຟນີ້ ເພິ່ນເຮັດ ເພິ່ນຜະລິດເອງນະ. ນີ້ກໍຈະເປັນຈັກໝົດນະທຸກຄົນ. ອັນນີ້ແຫຼະ ໂອ້ໂຫ ເບິ່ງ ເບິ່ງຈັບໄປ ນີ້ຈະເປັນເຫຼັກໝົດນະທຸກຄົນ. ໂອ້ຍ ຈຸດອ່ອນກໍຄືເຮົາກໍຕ້ອງອັນ ປັ່ນມືແບບນີ້ນະ ເຮົາບໍ່ໄດ້ໃຊ້ໄຟ. ແຕ່ວ່າຈຸດດີກະມັນເພຍາກໄດ໋ ເພາະວ່າໂຕນີ້ເປັນເຫຼັກ ບໍ່ແມ່ນຢາງເດີທຸກຄົນເອີຍ. ແຕ່ວ່າເພິ່ນຜະລິດເອງເດ້. ແຕ່ວ່າເຖິງວ່າປັ່ນມືກະມັນບໍ່ໜັກປານໃດນະ ເພາະວ່າເຮົາປັ່ນມື ເຮົາບໍ່ໄດ້ອັນ ບໍ່ໃຊ້ແບບວ່າ ກະ ໂຕນີ້ກະຍັງເບົາຢູ່ນະ. ເຫັນບໍ່ ຕີພ້າ ໂກນນໍ ໂກນນໍ ແມ່ນແຕ່ນໍ ນັ້ນນໍ ແມ່ນແຕ່ນໍ. ອາໂກ ໂກນຢູ່ ໄງບໍ່ ອັນຢວນປຣາຫຼັງກະດາເຊິ່ງ ທີ່ປຣາຢວນກະ ອາລິມາ ຫຼືແຕ່ເຊິ່ງ ອາລິມາຢວນປຣາ ຢວນປຣາ. ອ້າວ ຟັນຫູໜວກເດີທຸກຄົນ. ນີ້ກໍເປັນພ້າຂອງຄົນອື່ນ ອັນເບິ່ງ ກະເຢາະຕອດປອດອາຍ. ໂອ້ ນີ້ກໍອີແຕະໂຍນອະມອຍ. ນີ້ປຣາມອນະ. ເປັນພ້າຂອງຄົນອື່ນນະ. ດອ ດອເກາະດອ ຕານດອເດີ ຕານດອ ແມ່ນຕາກ່ອນ ຕານກີ້ເອີຍ. ໂອ້ ນີ້ຈະເປັນເຫຼັກແບບນີ້ນະ ເປັນເສັ້ນ ເສັ້ນແຜ່ນແບບນີ້ ວ່າເປັນເຫຼັກຍາວໆແບບນີ້ ເພິ່ນຜະລິດພ້ານະທຸກຄົນເອີຍ. ນ້ຳບໍ່ໄດ້ມາຫັ້ນດອ ໂນດານ ດານພ້າວ. ໂອ້ ໂຕນີ້ຫັ້ນເປັນອັນຂອງອັນລູກກະສຸນນະ ເປຣນະ ຕະລຸງ ເປັນອັນຂອງລູກກະສຸນສະໄໝແຕ່ກີ້ ຂອງສະໄໝສົງຄາມ ແຕ່ວ່າມັນນະແຕກແລ້ວໂຕນີ້ນະທຸກຄົນ ແຕ່ຍັງເຫຼືອແຕ່ກົ້ນຂອງມັນ ແລ້ວເຂົາຈະເອົາກົ້ນໂຕນີ້ຫັ້ນນະ. ແຕ່ວ່າ ດາລິມາເປລ ບາດດາລິກ ບາດດາລິກ. ໂອ້ ເຂົາເຈົ້າຊື້ ເພິ່ນນັ້ນຊື້ໂຕນີ້ໄດ໋ ຊື້ຢູ່ໃນໝູ ໝູປະມານ 3 ຄືບ 2 ຄືບ ເຂົາເຈົ້າຂາຍໂຕນີ້ໄດ໋ ແຕ່ເປລ ບັກລູບິງເປລ ເນື້ອບວຍມາ ເນື້ອບວຍມາ. ອໍ ເລືອດດອນໂນຕິງາເລີ ທາງງອຍ ທາງຫ້ອມເດີນະ ງອຍອີກດອນລັງ. ເອົາ ທຸກຄົນ ເຮົາຖາມວ່າ ນ້ຳໂຕນີ້ ທັງກິນ ທັງອາບກະນ້ຳນີ້ນະ ອີມາຄັນງອຍ ງອຍກິມາ ກໍອີຕົ້ມມາລັງ ມາງອຍອີກດອນລັງ. ຮະ ຕົ້ມກິຕົ້ມ ຕົ້ມກິມາງອຍກິນລະ ທັນເລະຕົ້ມລະມາງອຍແບບທຳມະຊາດອີກດອນລັງ. ເອົາ ເຮົາຖາມເວລາກິນຫັ້ນ ກິນແບບໃດຫັ້ນນະ ຕົ້ມ ຫຼືວ່າກິນແບບທຳມະຊາດແບບນີ້ເລີຍ ເພິ່ນວ່າກະບາງເທື່ອກະຕົ້ມ ແຕ່ບາງເທື່ອກະກິນແບບທຳມະຊາດນີ້ນະທຸກຄົນ. ເອົາມາແຕ່ໃສນ້ຳນີ້ ເອົາມາແຕ່ໃສ? ມາແຕ່ເທິງພຸ້ນ. ຫ້ວຍຫຍັງ ເອົາຫານ້ຳຕົວນີ້? ຫ້ວຍປີຕວນ. ຍາມແລ້ງໄດ້ ຍາມແລ້ງບົກບໍ່? ຍາມແລ້ງມັນຂາດເຂີນແຫຼະ ຍາມແລ້ງມັນຂາດໆເຂີນໆ. ແມ່ນ. ແຕ່ສົມມຸດວ່າຖ້າຍາມແລ້ງມັນຂາດຫັ້ນ ນ້ຳອັນນີ້ຫັ້ນ ໄປເອົາມາຈາກໃສອີກບາດນີ້? ແຕ່ຈົກລະ ຢູ່ກະຖັງ. ມັນມີອັນນັ້ນ ມັນມີອັນນັ້ນ ອັນເອົາລຸໆຢູ່ໃນຫັ້ນ. ແມ່ນ. ແລະໄປເອົາຢູ່ໃນຫັ້ນ. ແມ່ນ. ສະແດງວ່າຖ້າຍາມແລ້ງຫັ້ນ ຢູ່ໃນທໍ່ຫັ້ນບໍ່ສາມາດເນາະ. ແມ່ນ. ບໍ່ສາມາດ ບໍ່ສາມາດໄຫຼຫັ້ນນະ. ຈັກຄົນລະເຈົ້າຂອງອັນນີ້? ເສນາຫຼານເດີ ສີ່ຄອບຄົວ. ເອົາ ທຸກຄົນ ນີ້ນະ ນ້ຳອັນນີ້ໃສຂະໜາດເລີຍເດ້. ເວລາອັນຊາວບ້ານເຂົາເຈົ້າກິນຫັ້ນ ບາງຄອບຄົວ ຫຼືວ່າບາງຄົນເຂົາເຈົ້າກິນແບບທຳມະຊາດນີ້ເດ້ ບໍ່ໄດ້ຕົ້ມເລີຍນະທຸກຄົນ. ແຕ່ວ່າບາງຄອບຄົວເຂົາເຈົ້າກໍຕົ້ມ ຫຼືວ່າມີຂັ້ນຕອນນະ ແຕ່ວ່າບາງຄອບຄົວເຂົາເຈົ້າກິນແບບທຳມະຊາດນີ້ເລີຍນະທຸກຄົນ. ເພາະວ່າປອດໄພສານພິດນະ ເພາະວ່າເປັນນ້ຳໃສຂະໜາດເລີຍນະທຸກຄົນ. ເຫັນວ່າຢູ່ໃນເຂດນີ້ຫັ້ນ ນ້ຳນີ້ສະດວກສະບາຍເດ້ ຊ່ວງນີ້ນະທຸກຄົນ. ແຕ່ວ່າຖ້າຊ່ວງຍາມແລ້ງນີ້ ນ້ຳໂຕນີ້ກະ ມັນຂາດໆເຂີນໆ ເພາະວ່າຈະເປັນຫ້ວຍທີ່ຍາມແລ້ງກໍມັກຈະບົກ ມັກຈະແຫ້ງນະ ແລະຈະມີອັນນັ້ນ ຢູ່ໃນອັນ ພາສາເຮົາເອີ້ນວ່າເອົາລຸຫັ້ນນະ ເອົາລຸອັນນ້ອຍໆຫັ້ນ ຢູ່ໃນຫັ້ນຫັ້ນນະ ມັນບໍ່ສາມາດທີ່ຈະໄຫຼຕາມອັນນັ້ນ ທໍ່ອັນນີ້ນະທຸກຄົນ. ແຕ່ເຂົາເຈົ້າຕ້ອງ ຖ້າຍາມແລ້ງເຂົາເຈົ້າກໍບໍ່ໄດ້ເອົາມາ ນ້ຳຕົວນີ້ບໍ່ສາມາດໄຫຼຢູ່ໃນນີ້ນະ ຕ້ອງໄປເອົາຢູ່ຫ້ວຍຫັ້ນ ເພາະວ່າມັນຢູ່ໃນຫັ້ນກໍຈະມີບໍ່ນ້ອຍໆນະທຸກຄົນ ທີ່ນ້ຳຂັງໄວ້ຢູ່ໃນຫັ້ນນະ ແລ້ວເຂົາເຈົ້າກໍໄປເອົາຢູ່ໃນຫັ້ນ ແລະເວລາເຂົາເຈົ້າອາບ ເຂົາເຈົ້າໃຊ້ ເຂົາເຈົ້າກໍປະຢັດຢູ່ໃນຫັ້ນນະ. ກະຫ້ວຍປາເນຍກະໃກ້ບໍ່? ຕອນນີ້ຫ້ວຍປາເນຍຫັ້ນໃກ້ບໍ່? 100 ແມັດ. 100 ແມັດ. ແມ່ນ. ຮອດຫ້ວຍປາເນຍ. ແມ່ນ. ສະແດງວ່າມັນບໍ່ໄກປານໃດເນາະທຸກຄົນ ເພາະວ່າມັນຢູ່ລຸ່ມໆຫັ້ນນະ. ເວລາຊາວບ້ານໄປຫາອັນການຂຽດ ໄປຫາປາ ແມ່ນໄປຫາຢູ່ຫ້ວຍປາເນຍເນາະ. ເຮົາໄປຕາມ ເຮົາໄປຕາ ກອມແບນໂລ ລາຍເລືອກກອມແບນໂລ ລາຍກອມແບນເດີ. ໂອ້ ເຊລຳແບະ ເຊລຳແບະ ກະຕຸປູລຳ ຕຸປູລຳ. ເອົາທຸກຄົນ ຕໍ່ຕຶງເກ ອັນເຮົາຖາມອີ່ພໍ່ຫັ້ນນະ ເພິ່ນເຮັດຫຍັງນະ ເພິ່ນວ່າກະເພິ່ນຢາກອັນນັ້ນເດີ ຂະຫຍາຍອີກຄອກແບ້ນະທຸກຄົນ. ໂຕນີ້ກໍຈະເປັນຄອກແບ້ນະທຸກຄົນ ແຕ່ວ່າຫັ້ນເຫັນວ່າແບ້ເຂົ້າໄປນອນຢູ່ນີ້ມັນຄັບນະ ເພາະວ່າດຽວນີ້ຫັ້ນແບ້ຂອງເຮົາກະຫຼາຍແລ້ວ ກໍປະມານເຈັດໂຕ ກໍເລີຍເພິ່ນຢາກຂະຫຍາຍໃໝ່ນະ ເພິ່ນເຮັດຄອກໃໝ່ແບບນີ້ນະທຸກຄົນ. ລາວເອີ້ນວ່າແບ້ ພາສາເຮົາເອີ້ນວ່າອຶ້ມແບ້ນະ. ບໍ່ມີອັນຈັກເລື່ອຍ ກໍເພິ່ນເອົາອັນຂວານນີ້ມາຕັດ ແຕ່ວ່າຄົນສະໄໝແຕ່ກີ້ຫັ້ນເຂົາອັນຖະໜັດໄດ້ຈັບຂວານນີ້ ເພາະວ່າຂວານເປັນອຸປະກອນໜຶ່ງທີ່ເຂົາເຈົ້າອັນມາໃຊ້ໃນການຖາງໄຮ່ຖາງສວນ ແລະ ປ້ຳກົກໄມ້. ທຸກຄົນ ຈະແມ່ນຂວານໂຕນີ້ໄດ໋ ທີ່ເຂົາເຈົ້າໃຊ້ຕອນສະໄໝແຕ່ກີ້ນະ ກໍເລີຍເຂົາເຈົ້າກໍຈັບຂວານນີ້ກໍເປັນຖະໜັດອີ່ຫຼີນະ. ມາລະມັນດອ ກິນດອຍ ອາຕໍ່ນະ ຈ້າອຶມດອ ໂອ້ ແມງອັນນີ້ນະທຸກຄົນ ມອດນະ. ມອດກິນອັນແນວປູກຂອງອັນນັ້ນເອື້ອຍເພິ່ນນະ. ເກມາຕະມິນຕານເຢັນດອກ ຢ່າຕໍ່ຈານດອກ ເກມາຕາ ເກມາຕາກຸຍກលោະຈານນຳ ໄອ້ຈອກບະເລີຫອຍເຂົາມານຳເນຍ. ກິ ອໍ ຈຸລິຈານຳອັນນາຕໍ່ນຳ ອໍ ກິເຕມາອັນນາຕໍ່ນຳປະໂດລະປາ ເອີ ລະໃສ່ ຈະອັນໂດ ທອງເຣລະຫອຍໄມ້ເຣ ກິເຕຈາ ຈາ ອັນ ຈາ ກິຈານ ອໍ ນຳເຕະ ປີຈະ ນຳໄວ້ຈະ ຈະ ອັນ ໂດ ຕະ ອັນ ຕະ ອິນ ຈາ ກໍໂດຍເລີຍ ຈະໂດຍ ໂອ້ ນຳເຕະ ໃຫ້ວ່າປູກບໍ່ໄດ້ກະ ຢາກຕຳ ເຮັດເຂົ້າກິນເນາະ ກິນເຕົາເຮົາ ເອົາ ນີ້ທຸກຄົນ ອາຫານອັນພີ່ນ້ອງໃນເຂດນີ້ໄດ ໃນເຂດຊົນນະບົດ ຫຼືວ່າອາຫານຂອງຄົນທຸກຄົນຍາກກໍເປັນແບບນີ້ແຫຼະທຸກຄົນ. ຂະໜາດອັນນັ້ນເມັດສາລີນີ້ ໂຕມັນມອດກິນໝົດ ກໍຍັງອັນນັ້ນ ເພິ່ນຢາກເລືອກນະ ເລືອກ ຫຼືວ່າເພິ່ນຢາກຕຳໂຕໃດກໍໃສ່ການໄດ້ ເພິ່ນຈະເອົາໂຕນັ້ນແບບນັ້ນນະທຸກຄົນ. ທີນີ້ເພິ່ນຢາກຕຳແລ້ວເຮັດອັນເຂົ້າກິນໄດ໋ ເພາະວ່າຄອບຄົວຂອງເອື້ອຍເພິ່ນກໍຫຼາຍຄົນນະ. ໂອ້ໂຫ ເຮັດວຽກແຕ່ເຊົ້າເນາະ ເຮັດຫຍັງນີ້ ແມ່ນຕາ ຕັກຕັກ ຢາກເຮັດອັນນັ້ນ ຜ້າແອ້ມເຮືອນບໍ່? ໂອ້ ເພິ່ນສັບແບບນີ້ເລີຍເດ້ທຸກຄົນ ໃຫ້ມັນລະອຽດແບບນີ້ ເປັນເສັ້ນເມັດນ້ອຍໆນະ. ໂອ້ ເອົາມາກະຕັງ ແມ່ນຕັນກະຕັງ ເພິ່ນຢາກເຮັດຜ້າເຮືອນຄົວ. ໂອ້ ນີ້ເຮືອນຄົວຂອງນາງເທີນນະ. ເພິ່ນກຳລັງເຮັດໃໝ່ນະທຸກຄົນ ແຕ່ບໍ່ມີຜ້າແອ້ມ. ມື້ໄງຄັນໄປຈັດອະ Sen reh jam ai bun char, kan le ba char. Kere cha. Char leng, tal bar tila song. Muh ngai? Cha. ເຮົາກຳລັງຖາມວ່າ ຖ້າເພິ່ນສັບໝົດມື້ຫັ້ນນະທຸກຄົນ ເພິ່ນໄດ້ຈັກເຊັນ ຕົວນີ້ນະ ມື້ໜຶ່ງຫັ້ນປະມານ 25 ເຊັນໄດ໋ ຕໍ່ມື້ໄດ໋. ໃຊ່ແມັດລະ ເຮືອນຄົວໃໝ່ ເປີດຕາຍ ເປີດຕາຍ ນຳແມັດບາ. ເຮົາຖາມເຮືອນຄົວຂອງເພິ່ນຫັ້ນ ກວ້າງຍາວເທົ່າໃດ ເພິ່ນວ່າ ກວ້າງນີ້ 4 ແມັດ ແລະຍາວນີ້ 5 ແມັດ 3 ນະທຸກຄົນ. ແລະຍາວ ມາປະມານເຊັນ 70 ເຊັນນະ ຄັນໄມ້ບົນຕາ ດຸ 70 ເຊັນ. ອີຈຳປະມານ 60 70 ເຕະ ອັນດຸຕັ້ງ. ອໍ ມາຮອດເກງ 70 ເຊັນ. 27 ອັນນະ. ຮະ? ໄປ 27 27. ຢູ່ເຂດນີ້ຫັ້ນເຂົາເຮັດອັນຜ້າແອມນີ້ ຜ້າແອມເຮືອນນີ້ ເຂົາເຈົ້າເອົາໄມ້ເຮຍເດ້ ນີ້ເດ້ທຸກຄົນ. ສາເຫດທີ່ເຂົາເຈົ້າເອົາໄມ້ເຮຍຫັ້ນ ໄມ້ຊອດນີ້ກໍງາມກວ່າໄມ້ເຮຍເດ້ ແຕ່ວ່າເນື່ອງຈາກທີ່ເຂົາເຈົ້າບໍ່ເອົາໄມ້ຊອດນີ້ ເພາະວ່າມັນຖີ່ອັນນີ້ນະທຸກຄົນ ກໍເລີຍເຮົາເຮັດຍາກນະ ມັນຖີ່ຕົວນີ້ຫັ້ນນະ ຖີ່ກັນຕອດໆມັນນີ້ ກໍເລີຍເຂົາເຈົ້າເຮັດຍາກນະ. ແຕ່ວ່າໄມ້ເຮຍນີ້ເບິ່ງ ຍາວຂະໜາດເລີຍ ປ່ອງຂອງມັນນີ້ນະ ປ່ອງຂອງມັນນີ້ຍາວອີ່ຫຼີນະ ກໍເລີຍເຂົາຈະເອົາໄມ້ເຮຍນີ້ມາເຮັດຜ້າແອມໄດ້. ໄມ້ຊອດນີ້ເຂົາບໍ່ຄ່ອຍເຮັດປານໃດທຸກຄົນ ແຕ່ວ່າອັນເລື່ອງດີຫັ້ນ ໄມ້ຊອດດີກວ່າໄມ້ເຮຍໄດ໋ ຖ້າເລື່ອງດີນະທຸກຄົນ ເພາະວ່າໄມ້ຊອດນີ້ທົນທານນະ. ແຕ່ເວລາເຂົາເຈົ້າຕັດນີ້ ເຂົາເຈົ້າຈະເລືອກອັນໂຕ ອັນນັ້ນ ໂຕງາມໄດ໋ ບໍ່ແມ່ນໂຕມັນ ປາຍຂອງມັນ ມັນກຸດແລ້ວ ບໍ່ແມ່ນນະ ໂຕມັນເປັນພະຍາດ ເຂົາເຈົ້າຈະບໍ່ເອົາ ເອົາໂຕມັນງາມ ເພື່ອໃຫ້ມອດບໍ່ກິນໄດ໋ ແບບນັ້ນໄດ໋ທຸກຄົນ. ຖ້າໂຕມັນບໍ່ງາມນີ້ ມອດຈະກິນນະ. ນີ້ວິທີເຂົາເລືອກໄດ໋ທຸກຄົນ. Ema je mày tanh dok, mày chăng ai, mày tanh bom. Tanh bom. Thành mà dọa dầu lắm, lắm mà mày tanh bom. À, tanh cơ. Ờ. Dạ, sara lưng kê, kê. Thành mà tanh mà cho biểnเลย. ເອົາ ປົກກະຕິນີ້ ເວລາເຂົາເຈົ້າສານຜ້ານີ້ ເຂົາເຈົ້າຈະເອີ້ນພີ່ນ້ອງມາສານຊ່ອຍ ຫຼືວ່າເຂົາເຈົ້າຈ້າງບາງຄອບຄົວເດ້. ແຕ່ວ່າເຮົາຖາມອ້າຍເຮົານີ້ ເພິ່ນວ່າຈະສານເອງ ໄດ້ມື້ໃດກະເອົາມື້ນັ້ນຫັ້ນນະ. ຖ້າມື້ໜຶ່ງຫັ້ນ ແຜ່ນໜຶ່ງກະເອົາ ຫຼືວ່າບໍ່ເຖິງແຜ່ນກະເອົາຕາມທີ່ເຮົາມີກຳລັງຫັ້ນແຫຼະທຸກຄົນ. ນີ້ກໍເປັນເຮືອນຄົວທີ່ເພິ່ນເຮັດໃໝ່ໄດ໋. ເວລາເຂົາເຈົ້າຕັ້ງເສົານີ້ນະທຸກຄົນ ເປັນເສົາໄມ້ຫັ້ນນະ. ແຕ່ເວລາເຂົາເຈົ້າຕັ້ງເສົານີ້ ເຂົາເຈົ້າຈະຮອງຫີນຢູ່ລຸ່ມຫັ້ນນະ ເພື່ອປ້ອງກັນບໍ່ໃຫ້ປວກຂຶ້ນກັດອັນເສົາອັນນີ້ນະທຸກຄົນ. ເພື່ອປ້ອງກັນອັນບໍ່ໃຫ້ປວກມາຂຶ້ນທຳລາຍເຮືອນນີ້ນະ. ເບິ່ງຫັ້ນ ເຮືອນຂອງເພິ່ນນີ້ກະຫົກເສົາ ແຕ່ໃນທຸກເສົາຈະມີຫີນຮອງໄວ້ນະທຸກຄົນ. ນີ້ໄດ໋ ນີ້ກໍຈະເປັນການປ້ອງກັນນະ ການປ້ອງກັນບໍ່ໃຫ້ປວກມາກິນນະທຸກຄົນ. ຖ້າສູງກວ່ານີ້ກໍຍິ່ງດີນະທຸກຄົນ. ບາງຄົນເຂົາເຈົ້າຈະເອົາອັນນັ້ນ ປູນຊີມັງເຂົາເຈົ້າມາເຮັດຫັ້ນນະ ເປັນຕໍໝໍ້ນະທຸກຄົນ. ນີ້ ເຫັນບໍ່? ນີ້ກໍເປັນປູນຊີມັງທີ່ເຂົາເຈົ້າເຮັດນະ. ນີ້ກໍປ້ອງກັນ ແຮງສູງກໍແຮງດີ ເພາະວ່າຫັ້ນ ຂີ້ດິນມັນບໍ່ຕິດ ແລະ ອັນປວກກະມັນບໍ່ຂຶ້ນຄືກັນຫັ້ນນະທຸກຄົນ. ນີ້ກໍເປັນການປ້ອງກັນເດ້. ແຕ່ວ່າສະໄໝແຕ່ກີ້ຫັ້ນ ເຮືອນຂອງຄົນບູຮານນີ້ ເຂົາເຈົ້າຝັງເລີຍ ຕົວນີ້ຫັ້ນ ປະມານສ່ຳນີ້ເລີຍ ເລິກນະທຸກຄົນ. ແລະ ປວກກໍມາກັດນີ້ ຈົນຮອດພຸ້ນເລີຍ ເພໄວ້ນະທຸກຄົນ. ແຕ່ວ່າດຽວນີ້ຫັ້ນ ເຂົາເຈົ້າບໍ່ເຮັດແບບນັ້ນແລ້ວນະທຸກຄົນ. ນີ້ ທ້າວໂທນ ທ້າວໂທນ ນ້ອງຂອງນາງເທີນ. ໂອ້ ເຮັດວຽກເກັ່ງເນາະ. ເບິ່ງ ເພິ່ນເຮັດຕົວນີ້ນະ ນີ້ ເພິ່ນ ເບິ່ງກ່ອນ ນີ້ ຈັບກ່ອນ ນີ້ ເພິ່ນເອົາອອກໄປນີ້ເດ້ທຸກຄົນ. ເວລາສານ ຖ້າຫັ້ນເຮົາບໍ່ເຮັດແບບນີ້ຫັ້ນ ສານມັນຕິດຂັດຢູ່ນີ້ນະ ກໍເລີຍເພິ່ນເປັນຜູ້ຈັດການອັນນີ້ ແມງອັນນີ້ນະ ແມ່ນບໍ່? ອາບັງນ້ຳມັນຢາຊົ່ວ. ໄປຫາໜໍ່ໄມ້ມາກັບແມ່ ແຊມ ແຊມ. ໂອ້ ເປັນຫຍັງຈ໊ະ? ຈ໊ະ ນັ້ນລະ ນັ້ນລະ ໂອເຄ. ໜໍ່ໄມ້ເຫ່ຍເນາະ. ເຂົາເຈົ້າໄປຫາໜໍ່ໄມ້ນະທຸກຄົນເອີຍ. ຍາມຝົນຕົກນີ້ ຊາວບ້ານມັກຈະໄປຫາຂອງກິນເດ້ ຕາມພູຕາມປ່າເດ້ ໂດຍສະເພາະກະໜໍ່ໄມ້ ເພາະຊ່ວງນີ້ກະເປັນຊ່ວງທີ່ໜໍ່ໄມ້ປົ່ງອອກເດ້ທຸກຄົນເອີຍ.